ຊີວິດຂອງພວກເຮົາໃນໂລກນີ້ແມ່ນຊົ່ວຄາວເທົ່ານັ້ນ, ພວກເຮົາຈະໄດ້ພົບພະເຈົ້າໃນເວລາທີ່ເຮົາຕາຍ. ເຮັບເຣີ 9:27. ຂ່າວຮ້າຍແມ່ນ ມະນຸດຢູ່ໃນສະພາບທີ່ຕົກຕ່ຳ, ຊາຍຄົນທຳອິດ ແລະ ແມ່ຍິງຄົນທຳອິດທີ່ພະເຈົ້າສ້າງຂຶ້ນໄດ້ຢູ່ໃນສວນເອເດນ. ພວກເຂົາຖືກສ້າງຕາມພາບຂອງພະເຈົ້າ, ມີສະຕິຮູ້ຕົວ, ມີປັນຍາ ແລະ ຄວາມບໍລິສຸດ. ປະຖົມມະການ 1:26. ພວກເຂົາຢູ່ໃນຄວາມສຳພັນທີ່ດີກັບພະເຈົ້າ, ຈົນກວ່າພວກເຂົາບໍ່ເຊື່ອຟັງຄຳສັ່ງຂອງພະເຈົ້າທີ່ຫ້າມກິນຜົນໄມ້ຈາກຕົ້ນໄມ້ຄວາມຮູ້ດີຮ້າຍ. ເນື່ອງຈາກການບໍ່ເຊື່ອຟັງນັ້ນ, ຄຳສາບແຊ່ງໄດ້ມາສູ່ໂລກ ແລະ ບາບໄດ້ເຂົ້າສູ່ມະນຸດ. ປະຖົມມະການ 3. ທຸກຄົນທີ່ເກີດຫຼັງຈາກນັ້ນໄດ້ຮັບມອບບາບ ແລະ ທຳມະຊາດທີ່ແຕກຫັກ. ໂຣມ 5:12. ພະຄຳພີກ່າວວ່າທຸກຄົນໄດ້ກະທຳບາບ ແລະ ຂາດຈາກສະຫງ່າລາສີຂອງພະເຈົ້າ. ໂຣມ 3:23 ແລະ ຄ່າແຮງຂອງບາບແມ່ນຄວາມຕາຍ. ໂຣມ 6:23. ຄວາມຕາຍຄັ້ງທີສອງໃນບຶງໄຟ. ພະນິມິດ 20:14, 15. ວິນຍານຂອງເຮົາແມ່ນອະມະຕະ ແລະ ເນື່ອງຈາກທຳມະຊາດທີ່ມີບາບ ແລະ ຄວາມບໍ່ສາມາດຊື້ກັບຄືນໄດ້, ເຮົາຈຶ່ງຕ້ອງເພີ້ງໂທດນິລັນດອນໃນນະລົກ. ເຮົາຕ້ອງການພະຜູ້ຊ່ອຍໃຫ້ຕອບສະໜອງຄວາມຊອບທຳ ແລະ ຄວາມບໍລິສຸດຂອງພະເຈົ້າ. ເຮັບເຣີ 10:1-5. ຂ່າວດີແມ່ນ ມີພຽງແຕ່ຊື່ດຽວ ແລະ ທາງດຽວທີ່ພະເຈົ້າໄດ້ມອບໃຫ້ໃຕ້ຟ້າເພື່ອການໄຖ່, ການອະໄພ ແລະ ການປຽງປອງກັບພະເຈົ້າ. ພະເຈົ້າໄດ້ມອບພຽງແຕ່ຊື່ດຽວໃຫ້ມະນຸດເພື່ອຮັບຄວາມລອດ. ກິດຈະການ 4:12. ໃນພະນາມຂອງພະເຢຊູທຸກຫົວເຂົ່າຈະກົດ ແລະ ທຸກປາກຈະສາລະພາບວ່າພະອົງເປັນອົງພະເຈົ້າ. ຟີລິບປອຍ 2:10-11. ພະອົງແມ່ນທາງ, ຄວາມຈິງ ແລະ ຊີວິດ. ພະອົງແມ່ນພະຜູ້ຊ່ອຍທີ່ຖືກສັນຍາໄວ້ ແລະ ເປັນພະບຸດອົງດຽວຂອງພະເຈົ້າ, ອົງອະມະຕະ ແລະ ຜູ້ສ້າງສັບພະສິ່ງທັງປວງ. ພະບຸດຂອງພະເຈົ້າໄດ້ຖືກສະແດງອອກເປັນມະນຸດ, ການມາເປັນມະນຸດເພື່ອສິ້ນຊີວິດໃນໄມ້ກາງແຂນ, ການຕາຍ ແລະ ຟື້ນຄືນຊີວິດ, ການຟື້ນຄືນ. ຮ່າງກາຍຂອງພະອົງທີ່ຖືກຖວາຍ ແລະ ເລືອດອັນບໍລິສຸດທີ່ໄຫຼອອກໃນໄມ້ກາງແຂນ ໄດ້ກາຍເປັນການຖວາຍຄັ້ງດຽວຕະຫຼອດໄປ ເພື່ອການໄຖ່, ການອະໄພ ແລະ ການປຽງປອງກັບພະເຈົ້າ. ເຮົາໄດ້ຮັບຄວາມລອດໂດຍພະຄຸນຂອງພະເຈົ້າຜ່ານຄວາມເຊື່ອໃນພະເຢຊູຄຣິດ ແລະ ຂ່າວດີຂອງພະອົງ. ຈົ່ງຫັນຫຼີກຈາກຄວາມເຊື່ອຜິດ ຫຼື ວິຖີຊີວິດທີ່ມີບາບ. ເຊື່ອໃນພະເຈົ້າໂດຍຮັບພະບຸດອົງດຽວຂອງພະເຈົ້າ ຄືພະເຢຊູຄຣິດ ເປັນອົງພະຜູ້ເປັນເຈົ້າ ແລະ ພະຜູ້ຊ່ອຍຂອງເຈົ້າ. ຈົ່ງໄວ້ວາງໃຈໃນພະຄຸນຂອງຂ່າວດີ, ວຽກງານການຊ່ອຍຂອງພະເຈົ້າຜ່ານພະບຸດຂອງພະອົງ, ການມາເປັນມະນຸດ, ການຕາຍໃນໄມ້ກາງແຂນ ແລະ ການຟື້ນຄືນ. ອະທິຖານດ້ວຍຄວາມຈິງໃຈ. ພະບິດາຂອງເຮົາໃນສະຫວັນ, ຂ້ອຍຮັບພະບຸດອົງດຽວຂອງພະເຈົ້າ ຄືພະເຢຊູຄຣິດ ເປັນອົງພະຜູ້ເປັນເຈົ້າ ແລະ ພະຜູ້ຊ່ອຍຂອງຂ້ອຍ. ພະເຢຊູເຈົ້າ, ຂ້ອຍໄວ້ວາງໃຈໃນຂ່າວດີຂອງການຊ່ອຍຂອງພະອົງ. ຂໍພະອົງປົກຄອງໃນຊີວິດຂອງຂ້ອຍ ແລະ ປ່ຽນແປງຂ້ອຍໂດຍອຳນາດຂອງພະວິນຍານບໍລິສຸດ. ພະເຈົ້າ, ຂໍຂອບໃຈສຳລັບຄຳສັນຍາເຖິງຊີວິດນິລັນດອນ ແລະ ຄວາມອຸດົມສົມບູນຂອງມັນ. ໃນພະນາມຂອງພະເຢຊູ. ອາເມນ. ຄວາມເຊື່ອທີ່ແທ້ຈິງໃຫ້ຄວາມໝັ້ນໃຈຢ່າງເຕັມທີ່ໃນການລອດ. ພະເຈົ້າໄດ້ສັນຍາຊີວິດນິລັນດອນຜ່ານຄວາມເຊື່ອໃນພະເຢຊູ, 1 ໂຢຮັນ 5:9-13 ແລະ ເຮົາຈະບໍ່ຖືກພິພາກສາໃນຄວາມຕາຍຄັ້ງທີສອງ, ເພາະເຮົາໄດ້ຂ້າມຈາກຄວາມຕາຍໄປສູ່ຊີວິດ, ໂຢຮັນ 5:23-24. ແມ່ນວ່າຮ່າງກາຍທາງຮ່າງກາຍຂອງເຮົາອາດຈະຕາຍ, ແຕ່ພະເຈົ້າຈະຊູມັນຂຶ້ນອີກ. ຜູ້ໃດທີ່ເຊື່ອຈະບໍ່ຕາຍນິລັນດອນ, ໂຢຮັນ 11:25-26. ພະເຈົ້າຖືກອະນາຄົດໄວ້. ບໍ່ມີໃຜສາມາດດຶງເຮົາອອກຈາກມືອັນຍິ່ງໃຫຍ່ຂອງພະອົງ, ໂຢຮັນ 10:27-29. ບໍ່ມີສິ່ງໃດສາມາດແຍກເຮົາອອກຈາກຄວາມຮັກຂອງພະເຈົ້າໃນພະເຢຊູຄຣິດ, ໂຣມ 8:35-39. ພະວິນຍານຂອງພະເຈົ້າຢູ່ ແລະ ຢູ່ກັບເຮົາຈົນກວ່າພະເຢຊູຄຣິດອົງພະຜູ້ເປັນເຈົ້າຈະກັບມາ, ເອເຟໂຊ 1:13-14. ຄວາມປາດຖະໜາຂອງພະເຈົ້າສຳລັບເຈົ້າເປັນລູກ ແລະ ເປັນຄຣິສຕຽນ. ຮັບບັບຕິສະໃນພະນາມຂອງພະບິດາ, ພະບຸດ ແລະ ພະວິນຍານບໍລິສຸດໂດຍການຈົມນ້ຳ, ມັດໄທ 28:19. ເຕີບໂຕໃນພະຄຸນ ແລະ ໃນຄວາມຮູ້ຂອງພະເຢຊູຄຣິດ. ຢູ່ໃນພະອົງ ແລະ ໃນພະຄຳຂອງພະອົງເປັນຫຼັກຖານຂອງຄວາມເຊື່ອ ແລະ ຄວາມຮັກຕໍ່ພະເຈົ້າ, ໂຢຮັນ 15:5-7-10. ອະທິຖານ, ມັດໄທ 6:6-7, ຮຽນຮູ້ຈາກພະຄຳພີ, ມັດໄທ 11:28-30, ໂຢຮັນ 17:17 ແລະ ຮ່ວມສັນຍາກັບຄຣິສຕຽນຜູ້ອື່ນທີ່ນະມັດສະການພະເຈົ້າໃນວິນຍານ ແລະ ຄວາມຈິງ, ໂຢຮັນ 4:23-24.